ເມືອງປະທຸມພອນເຂັ້ມງວດການຄຸ້ມຄອງຢາງພາລາຮ່ວມກັບບໍລິສັດ ດັກລັກ ຣັບເບີ ຈຳກັດ. ກອງປະຊຸມສະຫຼຸບຜົນການຈັດຕັ້ງປະຕິບັດບົດບັນທຶກຊ່ວຍຈຳລະຫວ່າງອົງການປົກຄອງເມືອງປະທຸມພອນ ແລະ ບໍລິສັດ ດັກລັກ ຣັບເບີ ຈຳກັດ ໄດ້ຈັດຂຶ້ນໃນວັນທີ 30 ເມສານີ້ ໃນຕອນບ່າຍ ຢູ່ທີ່ຫ້ອງປະຊຸມຫ້ອງວ່າການເມືອງ ໂດຍການເປັນປະທານຂອງທ່ານ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ໂດ ທຽນເຫງີຍ ຜູ້ອຳນວຍການບໍລິສັດ ດັກລັກ ຣັບເບີ ຈຳກັດ. ເຂົ້າຮ່ວມມີທ່ານ ກິ່ງແກ້ວ ນະວະພົມ ຮອງເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການປົກຄອງເມືອງພ້ອມຄະນະ, ມີບັນດາຫ້ອງການທີ່ກ່ຽວຂ້ອງ, ມີປະທານຄະນະກຳມະການປົກຄອງຕາແສງມ່ວງ ຕະຫຼອດຮອດບັນດາພາກສ່ວນທີ່ກ່ຽວຂ້ອງຂອງບໍລິສັດເຂົ້າຮ່ວມ. ເຊິ່ງໃນກອງປະຊຸມ ທ່ານ ຄຳສອນ ກິດຕິພັນ ຫົວໜ້າຫ້ອງວ່າການເມືອງ ໄດ້ນຳສະເໜີບົດສະຫຼຸບຜ່ານການດຳເນີນງານໃນໄລຍະ 1 ປີທີ່ຜ່ານມາ ຂອງການຮ່ວມມືຕາມບົດບັນທຶກຊ່ວຍຈຳ. ຜົນການດຳເນີນງານໄດ້ຊີ້ແຈງໃຫ້ເຫັນວ່າ ວຽກງານຄຸ້ມຄອງຈຸດເກັບຊື້ຢາງພາລາ ເປັນສິ່ງທີ່ສຳຄັນທີ່ຊ່ວຍໃນການດຳເນີນງານເປັນໄປຕາມລະບຽບ ແລະ ປ້ອງກັນການລັກລອບຜະລິດຕະພັນຢາງພາລາ. ໃນໄລຍະທີ່ຜ່ານມາ, ອົງການປົກຄອງເມືອງໄດ້ແຕ່ງຕັ້ງຄະນະກວດກາ ເພື່ອລົງກວດກາຈຸດເກັບຊື້ຢາງພາລາ 14 ໜ່ວຍໃນທົ່ວເມືອງ. ຜົນການກວດກາພົບວ່າ ເຈັດຫົວໜ່ວຍດຳເນີນງານຢ່າງບໍ່ຖືກຕ້ອງ ແລະ ໄດ້ຖືກໃຫ້ຢຸດການດຳເນີນງານ. ປັດຈຸບັນຍັງເຫຼືອເຈັດຫົວໜ່ວຍທີ່ດຳເນີນງານຖືກຕ້ອງ, ຫຼຸດລົງ 50% ຈາກໄລຍະທີ່ຜ່ານມາ. ພ້ອມກັນນັ້ນຍັງໄດ້ແຕ່ງຕັ້ງຄະນະກຳມະການເພື່ອກວດກາ ແລະ ປ້ອງກັນການລັກລອບຢາງພາລາຢ່າງເປັນປົກກະຕິ. ໃນສົກປີທີ່ຜ່ານມາ, ສາມາດແກ້ໄຂຄະດີໄດ້ 36 ກໍລະນີ, ມີ 38 ຄົນ, ຍິງຫົກຄົນ. ໃນນັ້ນ, ຄະດີລັກຍອກຊັບ 22 ລາຍ, ຄະດີລັກຊັບ 11 ລາຍ ແລະ ຄະດີຢາເສບຕິດສາມລາຍ. ຜົນດັ່ງກ່າວເຮັດໃຫ້ບັນຫາການລັກຢາຫຼຸດຜ່ອນລົງຢ່າງຊັດເຈນ. ຈາກນັ້ນ, ຜູ້ເຂົ້າຮ່ວມທັງສອງຝ່າຍກໍໄດ້ຮ່ວມກັນປຶກສາ ແລະ ແລກປ່ຽນຄຳເຫັນ ເພື່ອປັບປຸງການດຳເນີນງານໃນໄລຍະຕໍ່ໜ້າ. ເຊິ່ງໃນຕອນທ້າຍ, ທ່ານ ສົມຈິດ ແພງສະຫວັດ ໄດ້ໃຫ້ຄຳແນະນຳ ແລະ ຊີ້ນຳແນວທາງ ເພື່ອໃຫ້ການປະສານງານລະຫວ່າງສອງຝ່າຍໄດ້ດຳເນີນຢ່າງມີປະສິດທິຜົນຍິ່ງຂຶ້ນໃນອະນາຄົດ. ພາຍຫຼັງສຳເລັດກອງປະຊຸມ, ຍັງໄດ້ຈັດກິດຈະກຳກິລາບານເຕະມິດຕະພາບລະຫວ່າງການນຳເມືອງປະທຸມພອນ ແລະ ບໍລິສັດ ດັກລັກ ຣັບເບີ ຈຳກັດ ຢູ່ທີ່ສະໜາມກິລາໂຮງຮຽນມັດທະຍົມສົມບູນປະທຸມພອນ ເພື່ອເສີມສ້າງຄວາມສາມັກຄີ ແລະ ຄວາມສຳພັນອັນດີລະຫວ່າງສອງຝ່າຍ.